ສົມເດັດເຈົ້າຍິງໄອໂກະແຫ່ງປະເທດຍີ່ປຸ່ນ ໄດ້ທ່ຽວຊົມສະຖານທີ່ທ່ອງທ່ຽວສຳຄັນທາງດ້ານວັດທະນະທຳຂອງນະຄອນຫຼວງວຽງຈັນ ໄດ້ແກ່ສວນປະຕູໄຊ ແລະ ພະທາດຫຼວງວຽງຈັນ ຊຶ່ງເປັນປູຊະນີຍະສະຖານອັນລ້ຳຄ່າຂອງຊາດ. ເນື່ອງໃນໂອກາດສະເດັດມາຢ້ຽມຢາມ ສປປ ລາວ ຢ່າງເປັນທາງການ, ສົມເດັດເຈົ້າຍິງໄອໂກະແຫ່ງປະເທດຍີ່ປຸ່ນ ໄດ້ໃຫ້ກຽດທ່ຽວຊົມສະຖານທີ່ທ່ອງທ່ຽວທາງດ້ານວັດທະນະທຳຂອງນະຄອນຫຼວງວຽງຈັນ ກໍຄື ສປປ ລາວ, ໂດຍການຕ້ອນຮັບຂອງທ່ານ ສິລິລາດ ທົງສິນ ທອງເພັງ ຮອງເຈົ້າຄອງນະຄອນຫຼວງວຽງຈັນ ພ້ອມດ້ວຍຄະນະ, ເຊິ່ງເບື້ອງຕົ້ນໄດ້ໄປຢ້ຽມຊົມສວນປະຕູໄຊ ເອກະລັກຂອງນະຄອນຫຼວງ, ໂດຍໄດ້ຊົມພາບມຸມສູງຂອງທິວທັດຕົວເມືອງນະຄອນຫຼວງວຽງຈັນ. ຈາກນັ້ນກໍໄດ້ໄປຢ້ຽມຊົມພະທາດຫຼວງວຽງຈັນ ຊຶ່ງເປັນປູຊະນີຍະສະຖານທີ່ສຳຄັນຂອງຊາດ. ສົມເດັດເຈົ້າຍິງແຫ່ງປະເທດຍີ່ປຸ່ນ ເດີນທາງມາຢ້ຽມຢາມ ສປປ ລາວ ຢ່າງເປັນທາງການ ໃນລະຫວ່າງວັນທີ 17 ຫາ 21 ພະຈິກ 2025 ນີ້, ເຊິ່ງການຢ້ຽມຢາມດັ່ງກ່າວ ມີຂຶ້ນໃນທ່າມກາງບັນຍາກາດທີ່ສອງປະເທດລາວ ແລະ ຍີ່ປຸ່ນ ພວມສະເຫຼີມສະຫຼອງການສ້າງຕັ້ງສາຍພົວພັນທາງການທູດນຳກັນ ຄົບຮອບ 70 ປີ ແລະ ຄົບຮອບ 60 ປີ ທີ່ລັດຖະບານຍີ່ປຸ່ນໄດ້ສົ່ງອາສາສະໝັກຍີ່ປຸ່ນມາປະຕິບັດໜ້າທີ່ຢູ່ລາວ ເລີ່ມແຕ່ປີ 1965 ເປັນຕົ້ນມາ. ການຢ້ຽມຢາມຄັ້ງນີ້ເປັນຄັ້ງທຳອິດຂອງສົມເດັດເຈົ້າຍິງໄອໂກະ ອັນໄດ້ກາຍເປັນຂີດໝາຍສຳຄັນທາງປະຫວັດສາດອີກຄັ້ງໜຶ່ງຂອງການພົວພັນຮ່ວມມືຂອງສອງປະເທດ ແລະ ປະກອບສ່ວນອັນສຳຄັນເຂົ້າໃນການສືບຕໍ່ເສີມຂະຫຍາຍສາຍພົວພັນມິດຕະພາບ ແລະ ການຮ່ວມມືອັນດີງາມທີ່ມີມາແຕ່ດົນນານຂອງສອງປະເທດລາວ ແລະ ຍີ່ປຸ່ນ ໃຫ້ສືບຕໍ່ຈະເລີນງອກງາມຍິ່ງໆຂຶ້ນ. ເໝືອນດັ່ງສັນຍະລັກແຫ່ງມິດຕະພາບລາວຍີ່ປຸ່ນ ອັນມີຊ້າງລາວສີ່ໂຕຢູ່ໃນສວນສັດກຽວໂຕຂອງປະເທດຍີ່ປຸ່ນ ແລະ ມີດອກຊາກຸຣະຢູ່ສວນມິດຕະພາບລາວຍີ່ປຸ່ນທີ່ເມືອງວຽງໄຊ ແຂວງຫົວພັນ ໄດ້ເຕີບໃຫຍ່ ແລະ ເບັ່ງບານໃຫ້ຊາວລາວ ແລະ ນັກທ່ອງທ່ຽວຕ່າງຊາດໄດ້ຊື່ນຊົມ. ຕະຫຼອດໄລຍະຜ່ານມາ, ລັດຖະບານ ແລະ ປະຊາຊົນຍີ່ປຸ່ນ ຍາມໃດກໍໄດ້ໃຫ້ການສະໜັບສະໜູນ ແລະ ຊ່ວຍເຫຼືອອັນລ້ຳຄ່າແກ່ ສປປ ລາວ ເປັນຢ່າງດີຕະຫຼອດມາ. ໃນໂອກາດຢ້ຽມຢາມລາວໃນຄັ້ງນີ້, ສົມເດັດເຈົ້າຍິງໄອໂກະ ໄດ້ສະແດງຄວາມປະທັບໃຈ ແລະ ຂອບໃຈຢ່າງຈິງໃຈຕໍ່ການຕ້ອນຮັບອັນອົບອຸ່ນ, ພ້ອມທັງຮູ້ສຶກເປັນກຽດຢ່າງສູງທີ່ໄດ້ຢ້ຽມຢາມ ສປປ ລາວ ໃນປີທີ່ມີຄວາມໝາຍຄວາມສຳຄັນສຳລັບສອງປະເທດຍີ່ປຸ່ນ ແລະ ລາວ. ນອກຈາກນັ້ນ, ສົມເດັດເຈົ້າຍິງໄອໂກະຍັງໄດ້ສະແດງຄວາມຫວັງວ່າ ການພົວພັນຮ່ວມມືລະຫວ່າງຍີ່ປຸ່ນ ແລະ ລາວ ຈະສືບຕໍ່ໄດ້ຮັບການເພີ່ມພູນຄູນສ້າງ, ແນໃສ່ເສີມຂະຫຍາຍການພົວພັນມິດຕະພາບອັນຍາວນານ ແລະ ການຮ່ວມມືອັນດີງາມລະຫວ່າງຍີ່ປຸ່ນ ແລະ ລາວ ໃຫ້ໄດ້ຮັບການພັດທະນາຍິ່ງໆຂຶ້ນໃນຊຸມປີຕໍ່ໜ້າ. ໃນວັນທີ 19 ພະຈິກ 2025 ສົມເດັດເຈົ້າຍິງໄອໂກະແຫ່ງປະເທດຍີ່ປຸ່ນ ໄດ້ເດີນທາງໄປຢ້ຽມຢາມໂຮງຮຽນມັດທະຍົມສຶກສາສົມບູນວຽງຈັນ ໂດຍການຕ້ອນຮັບຂອງທ່ານນາງ ດາລາວອນ ກິດຕິພັນ ຮອງລັດຖະມົນຕີກະຊວງສຶກສາທິການ ພ້ອມຄະນະ ແລະ ອຳນວຍການໂຮງຮຽນ, ຄູອາຈານ ແລະ ນ້ອງນັກຮຽນເຂົ້າຮ່ວມ. ນັບແຕ່ປີ 2015 ເປັນຕົ້ນມາ, ໂຮງຮຽນມັດທະຍົມສຶກສາສົມບູນວຽງຈັນ ໄດ້ເລີ່ມການຈັດການຮຽນການສອນພາສາຍີ່ປຸ່ນ ແລະ ເລີ່ມແຕ່ປີ 2016 ຈົນຮອດປັດຈຸບັນ, ໂຮງຮຽນມັດທະຍົມສຶກສາສົມບູນວຽງຈັນ ໄດ້ຕ້ອນຮັບຄູສອນຊ່ວຍພາສາຍີ່ປຸ່ນ ລວມທັງໝົດເກົ້າທ່ານ ແລະ ໃນໂຮງຮຽນມີນັກຮຽນທີ່ຮຽນພາສາຍີ່ປຸ່ນປະມານ 24 ສ່ວນຮ້ອຍ. ແຕ່ລະປີ, ໂຮງຮຽນໄດ້ຈັດງານສັບປະດາພາສາສາດ ເພື່ອສ້າງຄວາມເຂັ້ມແຂງໃນສີ່ທັກສະການໃຊ້ພາສາ, ເຊິ່ງພາສາຍີ່ປຸ່ນກໍໄດ້ຮັບຄວາມສົນໃຈສູງ. ນອກນັ້ນ, ນັກຮຽນຍັງໄດ້ເຂົ້າຮ່ວມກິດຈະກຳແຂ່ງເວົ້າພາສາຍີ່ປຸ່ນ ຈັດຂຶ້ນໂດຍສະຖານທູດຍີ່ປຸ່ນ. ນັກຮຽນໄດ້ຮັບທຶນການສຶກສາ ເພື່ອໄປຮຽນຕໍ່ທີ່ປະເທດຍີ່ປຸ່ນປະມານສອງຫາສາມຄົນຕໍ່ປີ ແລະ ໄດ້ມີໂອກາດໄປທັດສະນະສຶກສາທີ່ປະເທດຍີ່ປຸ່ນປະມານ 10 ຄົນຕໍ່ປີ. ພາສາຍີ່ປຸ່ນເປັນທາງເລືອກທີ່ດີໃຫ້ກັບນັກຮຽນໃນການປະກອບອາຊີບ ຫຼື ໄປຮຽນຕໍ່ປະເທດຍີ່ປຸ່ນໃນອະນາຄົດ.